ອັນນີ້ຊິມາໃຫ້ເຫັນຜັກຕ້າວເດີພີ່ນ້ອງເນາະ ຜັກຕ້າວ ບໍ່ແມ່ນຜັກຕິວເນາະ ແຕ່ວ່າຢູ່ໃນຕະກູນດຽວກັນເນາະ ເປັນຜັກຕ້າວ ຈິ້ມນ້ຳພິກກິນກັບປອກກັບປົ່ນໄດ້ເນາະ ກິນໄດ້ ມີລົດຊາດອອກຜາດໆ ສ່ວນໂຕນີ້ຜັກຕິວເນາະ ຜັກຕິວນີ້ກະຫຼາຍຄົນພີ່ນ້ອງຊິຮູ້ເນາະ ນີ້ເນາະ ຜັກຕິວແຫຼະນີ້ເນາະ ໂຕນີ້ໃສ່ແກງເຫັດນະ ເຂດປ່າຜັກຕ້າວຜັກຕິວແຫຼະນີ້ເນາະ ເຮົາກໍຊິໄປທາງນີ້ນະ ໄປນຳເຂົານີ້ເນາະ. ອັນນີ້ກົກຕະໄຄພີ່ນ້ອງເນາະ ຜູ້ໃດຖ່າຍຍາກຖ່າຍລຳບາກເນາະ ຖ່າຍຍາກຖ່າຍລຳບາກ ຖືວ່າເອົາໄປຕົ້ມກິນເນາະ ໂດຍສະເພາະຜູ້ເຖົ້າເນາະ ແບບຄັບ. ສະບາຍດີ ມື້ນີ້ບ່າວເອິງຊິພາໄປເລາະໂຄກ ໄປກັນເລີຍພີ່ນ້ອງ. ສະບາຍດີ ມື້ນີ້ເຮົາຊິໄປເລາະໂຄກພີ່ນ້ອງເນາະ ໄປເບິ່ງເຂົາຕັດອ້ອຍ ແຕ່ວ່າມາໃຫ້ເບິ່ງບັນຍາກາດ ແລ້ວກະວິວຈາກປາກໂຄກ ປາກໂຄກເດີພີ່ນ້ອງເນາະ. ແຖວນີ້ຈະເປັນປ່າຜັກຂະເໝັກເບິດພີ່ນ້ອງເນາະ ສຳຫຼວດຮັງມົດແດງໄປພ້ອມເນາະ. ຍ່າງກ່ອນໂລດເນາະ ໄປແຖວນີ້ ຜັກຕອກຜັກຕິວເນາະ. ດ້ານໃນນີ້ຊິເປັນສວນອ້ອຍເຂົາເດ້ພີ່ນ້ອງເນາະ ສວນອ້ອຍເຂົາເນາະ. ແຕ່ກ່ອນນີ້ປະມານປີກາຍນີ້ເນາະ ກະຊິເປັນປ່າໂຄກ. ໂອ້ ໝາກຫວ້າພີ່ນ້ອງເນາະ ໝາກຫວ້າ ແຕ່ວ່າບໍ່ທັນໄດ້ສຸກດອກເນາະ. ນີ້ໝາກຫວ້າເນາະ ນົກມັນກະຊິກິນເນາະ ປະເພດນົກກະຊິກິນເນາະ. ເຮົາຊິໄປເບິ່ງເຂົາຕັດອ້ອຍເນາະ. ຮັງມົດແດງປີນີ້ບໍ່ຫຼາຍເນາະ. ຂ້າມຮ່ອງໄປນີ້ກະຊິເປັນ ເຂົາເອີ້ນວ່າສວນອ້ອຍເນາະ ແຕ່ເປັນຮ່ອງເນາະ ຮ່ອງປົ່ງ ຢູ່ທາງເຂດບ້ານນາຄູນີ້ແຫຼະເນາະ ເປັນຮ່ອງປົ່ງພີ່ນ້ອງເນາະ. ບັນຍາກາດແບບເຢັນເຂົ້າມາໃນຮ່ອງນີ້ເນາະ ແຕ່ວ່າຝົນແຖວນີ້ບໍ່ຕົກແຮງ ຫວ່າງຝົນຕົກແຮງຢູ່ແຖວນີ້ ແຖວນີ້ບໍ່ຕົກແຮງເນາະ ພີ່ນ້ອງ. ເປັນປ່າໂຄກເນາະ ຍາມກົບຂຽດນີ້ມາຫາຢູ່ນີ້ແຫຼະເນາະ. ດ້ານນີ້ກໍຈະເປັນສວນອ້ອຍທີ່ເຮົາຂຶ້ນມາຈາກຫ້ວຍເນາະ ທາງໄປນີ້ເນາະ. ອັນນີ້ກໍຈະເປັນສວນອ້ອຍເຂົາເນາະ ປະມານ 6 ເຮັກຕາ ສວນອ້ອຍຕົວນີ້ເນາະ. ເຮົາຊິເລາະຕາມຮົ້ວເຂົານີ້ແຫຼະໄປພຸ້ນເນາະ. ມີຄົນໄປກ່ອນແຫຼະ ສອງສາມຄົນກັບແມ່ບ້ານເນາະ. ມື້ນີ້ມາສີເຂົ້າຢູ່ເຂດນີ້ແຫຼະ ບ້ານນາຄູບ້ານນອກນີ້ແຫຼະເນາະ. ໂອ້ ກົກຈິກຕົ້ນນີ້ເນາະ. ໄປຊົມບັນຍາກາດແບບທຳມະຊາດກັນເດີພີ່ນ້ອງເນາະ. ຫວ່າງ 10 ປີຄືນຫຼັງນີ້ ເຂດນີ້ຍັງອຸດົມສົມບູນຢູ່ເນາະ. 10 ປີຄືນຫຼັງ ອຸດົມສົມບູນ ແຕ່ວ່າເປັນໃນສະໄຕລ໌ແບບປ່າໂຄກເດີພີ່ນ້ອງ ປ່າໂຄກ ຜັກຕອກ ຜັກຕິວ ຜັກຂະເໝັກເນາະ. ຕົ້ນໄມ້ຫຼາກຫຼາຍເນາະ ປ່າໂຄກກະ ແຕ່ວ່າມັນອຸດົມສົມບູນແຖວນີ້ເນາະ. ຕົ້ນໄມ້ແຖວນີ້ກໍຈະເປັນປ່າດັ້ງເດີມເນາະ ນີ້ເນາະ. ແຕ່ເກົ່າແຮງບໍ່ເວົ້າ ແຖວນີ້ເຫັດປວກ ເຫັດລະໂງກພີ່ນ້ອງເນາະ. ແຕ່ດຽວນີ້ກະມີບາງບ່ອນເນາະ ເພາະວ່າມັນເປັນສວນອ້ອຍນີ້ ສວນອ້ອຍ ສວນມັນເຂົາເນາະ. ຜັກຕິວເນາະ ຜັກຕິວ ນີ້ ຂຶ້ນໄປທາງເທິງແຮງຫຼາຍຜັກຕິວເນາະ. ເນາະ ສຸດພຸ້ນແຫຼະ ສວນອ້ອຍເຂົາພຸ້ນເນາະ ບໍລິເວນສວນອ້ອຍເນາະ. ເຮົາຊິມາໃຫ້ຊົມຜັກແບບໜຶ່ງເນາະ. ອັນນີ້ຊິມາໃຫ້ເຫັນຜັກຕ້າວເດີພີ່ນ້ອງເນາະ ຜັກຕ້າວ ບໍ່ແມ່ນຜັກຕິວເນາະ ແຕ່ວ່າຢູ່ໃນຕະກູນດຽວກັນເນາະ ເປັນຜັກຕ້າວ ຈິ້ມນ້ຳພິກກິນກັບປອກກັບປົ່ນໄດ້ເນາະ. ກິນໄດ້ ມີລົດຊາດອອກຜາດໆ. ສ່ວນໂຕນີ້ຜັກຕິ້ວນະ ຜັກຕິ້ວນີ້ກະຫຼາຍຄົນພີ່ນ້ອງຊິຮູ້ເນາະ ນີ້ເນາະ ຜັກຕິ້ວແຫຼະນີ້ເນາະ. ໂຕນີ້ໃສ່ແກງເຫັດນະ ເຂດປ່າຜັກຕາວຜັກຕິ້ວແຫຼະນີ້ເນາະ. ເຮົາໄປທາງນີ້ນະ ໄປນຳເຂົານີ້ເນາະ. ອັນນີ້ກົກຕະໄຄພີ່ນ້ອງເນາະ ຜູ້ໃດຖ່າຍຍາກຖ່າຍລຳບາກເນາະ ຖ່າຍຍາກຖ່າຍລຳບາກ ຖືວ່າເອົາໄປຕົ້ມກິນເນາະ ໂດຍສະເພາະຜູ້ເຖົ້າເນາະ ແບບຂັບຖ່າຍລຳບາກເນາະ ຂັບຖ່າຍ ທ້ອງຜູກ ຫຼືວ່າອີ່ຫຍັງເນາະ ແມ່ນເນາະ. ເລີ່ມມີແມງອີ ສຽງແມງອີເນາະ ນີ້ ປ່າໂຄກໂນນ ເຫັດລະໂງກ ເຫັດກໍເນາະ. ໂອ້ ເຮົາກະຊິໄປນຳເຂົານີ້ແຫຼະເນາະ ເຂົ້າສວນອ້ອຍພຸ້ນແຫຼະພີ່ນ້ອງເນາະ. ເປັນປ່າໂຄກຫີນທາງນີ້ເນາະ ໂນນນີ້. ສາຍຮ່ອງໂຕນີ້ ພໍຮອດລະດູເຫັດປວກນີ້ກໍ ປາດໂທ້ ຫຼາຍເດ້ພີ່ນ້ອງເນາະ ຫຼາຍ ຫຼາຍ ຫຼາຍເນາະ. ດ້ານໜ້າກໍຈະເປັນສວນອ້ອຍ ເຮົາກໍຊິລອດໜາມໝາກຈັບເນາະ ເຮົາລອດໜາມໝາກຈັບມາແລ້ວເນາະ. ແຖວນີ້ນົກ ມີນົກເນາະ ນົກຫອມຈຸກ ນົກຫຍັງເນາະ. ໂອ້ ຢູ່ນັ້ນເນາະ ອ້ອຍສວນນີ້ງາມຢູ່ເນາະ ມັນໃກ້ຫ້ວຍເນາະ ໃກ້ຮ່ອງ. ຮ່ອງໂຕນີ້ມັນມີໜໍ່ໄມ້ບົງພີ່ນ້ອງເນາະ. ນີ້ເປັນປ່າທຳມະຊາດ. ໂອ້ ນົກຕະເວວ. ໂອ້ ເຫັນວ່າບິນຢູ່ພຸ້ນພີ່ນ້ອງເນາະ ທາງໂນນພຸ້ນແຫຼະເນາະ. ມັນກໍຢາກເບິດແຫຼະເນາະ ປ່າດົງທຳມະຊາດກໍໄດ້ເນາະ. ແຕ່ເກົ່ານີ້ສະໄໝມາເອົາເມຍໃໝ່ໆນີ້ ຖືວ່າເຂົ້າມາຜູ້ດຽວຢາກຫຼົງແຖວນີ້ເນາະ ຫຼົງເດ້ພີ່ນ້ອງເອີຍ ເຂົ້າມາຜູ້ດຽວເນາະ. ຮັງມົດແດງມັນກໍຊິຢູ່ແຖວແຄມຮ່ອງນີ້ແຫຼະສ່ວນຫຼາຍເນາະ. ເຮົາຊິມາເບິ່ງເຂົາຕັດອ້ອຍ ເຮົາຊິມາໃຫ້ເຂົາເບິ່ງວິທີການຕັດອ້ອຍເດີພີ່ນ້ອງເນາະ ເນາະ. ນີ້ພີ່ນ້ອງນະ ເດ້ ເຫັນບໍ່ເນາະ ຕັດອ້ອຍໄດ້ນີ້ເນາະ. ເຮົາມາລອງຕັດອ້ອຍນຳເຂົາພີ່ນ້ອງເນາະ ທີ່ເຫັນບໍ່ເນາະ. ໃສ່ຈັກລຳວະ 12 ບໍ່? ອ້ອຍລຳບໍ່ໃຫຍ່ພີ່ນ້ອງເອີຍເນາະ ອ້ອຍລຳບໍ່ໃຫຍ່ເນາະ. ມາສີເຂົ້າກໍເລີຍຊິມາຕັດອ້ອຍນຳເຂົາເນາະ. ນີ້ ໂອ້ ເຮົາເລືອກເອົາບ່ອນໃຫຍ່ໆໂລດເນາະ. ນີ້ ມັດໄວໆແດ່ແມ່ບ້ານ ມັດຊົ່ວດຽວບໍ? ເອີ ໂອ້ ມັນກໍຄັກແຫຼະນັ້ນນະ ໂຫບຕັດປຸດ ໂຫບຕັດປຸດໂລດເນາະພີ່ນ້ອງ. ເວົ້າເອົານີ້ງ່າຍອີ່ຫຼີ. ເຈົ້ານາຍພໍ່ໃຫຍ່ເອີງຊິຕັດໃຫ້ເບິ່ງເດີພີ່ນ້ອງເດີ. ອັນນີ້ຍັງຊິວໆ ຊ່ຳນີ້ເນາະ. ນີ້ຄືໝາກເຕີຍປ່າ ຢາປວດຕັບເນາະ. ຜ່ານຕາກແດດຕົ້ມກິນເດີພີ່ນ້ອງເນາະ. ໝາກເຕີຍປ່າເນາະ ເຮົາເຫັນຢູ່ຫ້ອຍ ເຫັນບໍ່? ຕົ້ນມັນຫຼາຍໆເນາະ. ມາຕັດອ້ອຍກໍພໍດີໄດ້ໝາກເຕີຍປ່າເນາະ. ຜູ້ໃດເປັນໂລກຕັບ ຕັບອ່ອນເພຍ ຕັບ ເຂົາເອີ້ນວ່າຕັບບໍ່ທຳງານເນາະ ຖືວ່າຕົ້ມກິນ ຕາກແດດໄວ້ເນາະພີ່ນ້ອງ ມັນແຫ້ງແລ້ວມາຕົ້ມກິນເນາະ ໝາກເຕີຍ.